ເຄີຍມີຄວາມຝັນເນາະ ຄືຂ້ອຍຮຽນຈົບທາງດ້ານບັນຊີການເງິນມາ ກໍຄືຄວາມຝັນຕອນນັ້ນກໍຄືວ່າຊິຕຽມເຂົ້າຕຳຫຼວດ ຕໍ່ມາກໍເລີຍວ່າມາປ່ຽນຕຳຫຼວດຈາກຊິເປັນທະຫານ ກໍເລີຍລໍຖ້າ ກໍເລີຍບໍ່ໄດ້ເຂົ້າເນາະ. ເວລາເຮົາໄຫຼມອງ ມອງເຮົາບໍ່ໄດ້ຕັ້ງຊື່ ໃຈຮ້ອນລະຮ້ອນ ມອງນີ້ບໍ່ໄດ້. ຈັ່ງຊີ້ກໍຊິປ່ອຍໃຫ້ໄປລູກເອີຍ ວຽກນຳລັດນຳຫຼວງເຮົາກໍບໍ່ໄດ້ເຮັດ ຢູ່ໄປກໍຢູ່ຊື່ໆ ໄປຊະລູກ ຫາເງິນຫາຄຳ ຫາຢູ່ລາວເຮົາກໍຈັກຊິຫາຈັ່ງໃດ ເຮັດຫຍັງກໍຢ່າອົດທົນ ເຮົາໄປຫາເງິນ ບໍ່ແມ່ນເຮົາໄປເປັນນາຍເຂົາ. ໝູ່ໄປໄດ້ ເຮົາກໍໄປໄດ້ຕົວະ ຢ່າມາອຸດເອົາ. ຄັນວ່າໃຫ້ໄປກໍໄປ ມັນກໍຄືເຮົາວ່າຫັ້ນແຫຼະ ມັນກໍເປັນຫ່ວງຫຼາຍຢ່າງເນາະ ເມຍກໍຢູ່ຜູ້ດຽວ. ກົມແຮງງານຈັດຫາງານ ເພິ່ນລົງມາຢາກໄດ້ແຮງງານ ຂ້ອຍກໍເລີຍໄດ້ໄປສະໝັກ ກໍລົມກັບຄອບຄົວ ລົມກັບເມຍ ຜູ້ເປັນເມຍກໍໄດ້ຕັດສິນໃຈໄປ ກໍດີອົກດີໃຈວ່າມາຫາມື້ນີ້. ກໍທຳມະດາ ບໍ່ໄຫ້ນຳໃດ໋ ມື້ແລງເມືອໃດ໋. ຕຽມລົງວຽກລົງງານ ຕອນນີ້ເປັນເວລາ 5 ໂມງ 40 ນາທີ. ຄືເວລາເປັນເວລາ ລະບຽບເປັນລະບຽບ ເປັນກົດເປັນກົດໃນການມາຫາເງິນຢູ່ພີ້. ອັນນີ້ກໍແມ່ນປີກາຍນີ້ ເຮັດຫຼັກໆກໍແມ່ນສວນໝາກເຜັດກັບໝາກເລັ່ນ. ເກັບໝາກເລັ່ນຄືເກົ່າ ເກັບໝາກເລັ່ນຄືເກົ່າ. ຄືວຽກນີ້ມັນໄປເລື້ອຍໆ ເຮົາເຮັດວຽກກັນເປັນກຸ່ມແລ້ວມັນເຮັດໃຫ້ວ່າບໍ່ເມື່ອຍພໍປານໃດ. ຍິ່ງກະເຮົາລຶ້ງລະນະວຽກໂຕນີ້ ເຮັດທຸກມື້ທຸກມື້ເຮົາລຶ້ງລະ. ບາງຄັ້ງເພິ່ນກະຮ້າຍແດ່ກະຢ່າເພິ່ນເຖາະ ກະຄືພໍ່ຄືແມ່ເຮົາຫັ້ນແຫຼະ. ເຮີ້ຍ ຫາເງິນຢູ່ເກົາຫຼີ ມ່ວນ ເມື່ອຍ ແລ້ວກະພູມໃຈ. ຄິດໃນໃຈວ່າ ໂອ້ ເຮົາມາຫາເງິນນຳເພິ່ນ ເຮັດຈັ່ງໃດກະໃຫ້ເພິ່ນຮັກ ຮັກທີ່ສຸດຄືລູກຄືເຕົ້າ. ຕັດສິນໃຈໄປແລ້ວ ເຮົາຕ້ອງສູ້ ສູ້ຈົນວ່າໃຫ້ເຖິງທີ່ສຸດ. ມັນມີແຮງບັນດານໃຈຫຼາຍຢ່າງເດ້. ໄປພັກເບຣກກັນກ່ອນ ທີມງານລົງໄປເບິດແລ້ວ ຍັງແຕ່ເຮົາ. ຄັນວ່າເອົາຕົງໆເລີຍກໍຄືເງິນເປັນແຮງຈູງໃຈເນາະ ທີ່ເຮັດໃຫ້ເຮົາຂັບເຄື່ອນໄປໄດ້ຊຸມື້ນີ້. ການໃຊ້ຊີວິດຢູ່ພຸ້ນກະຫຼັກໆ ຄືໜຶ່ງ ຄືເຮົາໃຊ້ຊີວິດຜູ້ດຽວ ຖາມວ່າຫຍຸ້ງຍາກບໍ່? ບໍ່ພໍຍາກປານໃດ. ໄປເຈີນາຍທີ່ບໍ່ດີ ທໍ້ແບບສຸດໆ ວ່າຢາກມາ ແຕ່ເຮົາໄປໃນນາມບໍລິສັດ ຄືເຮົາກະຍາກໃນການມາ. ຄອບຄົວສຳຄັນ ຄອຍໃຫ້ກຳລັງໃຈ ຄອຍເວົ້າຄອຍວ່າ ຍາມທີ່ເຮົາເມື່ອຍ ຍາມທີ່ເຮົາທໍ້ຊີ້ນະ. ເພື່ອຊິໄດ້ນອນ. ຊີວິດຢູ່ເກົາຫຼີ ຖາມວ່າທຸກກາຍບໍ່? ທຸກໃຈແດ່ ທຸກກາຍແດ່. ຄືເຮົາບໍ່ໄດ້ເບິ່ງແຍງຄອບຄົວໃນດ້ານເຕັມທີ່ທຸກດ້ານ. ຄິດນຳທຸກຢ່າງ ຄິດນຳທຸກຄົນ ເພາະວ່າເຮົາຢູ່ພຸ້ນ ເຮົາກໍບໍ່ຮູ້ວ່າທາງນີ້ເປັນຈັ່ງໃດ. ທັງພໍ່ບໍ່ສະບາຍແດ່ ທັງແມ່ແດ່. ແຕ່ກໍຍັງດີວ່າຢູ່ທາງນີ້ກໍຍັງມີເອື້ອຍ ມີອ້າຍເຂີຍທີ່ເພິ່ນຄອຍຊັບພອດ ຄອຍເບິ່ງໃຫ້ເຮົາ ຄອບຄົວໃຫ້ກຳລັງໃຈທຸກຢ່າງນີ້ແຫຼະ. ເພິ່ນກໍເຖົ້າກໍແກ່ແລ້ວ ແຕ່ວ່າກໍໂທມາຫາເພິ່ນ ເພິ່ນກໍວ່າ ພໍ່ບໍ່ເປັນຫຍັງ ແມ່ບໍ່ເປັນຫຍັງ ແຕ່ໃນຄວາມຄິດຂອງເພິ່ນເນາະ ກໍໃຈຊື່ນໜ້ອຍໜຶ່ງວ່າ ກໍບໍ່ເປັນຫຍັງ ອີກ 5 ເດືອນກູກໍໄດ້ກັບ ອີກ 2 ເດືອນກູກໍໄດ້ກັບ ອີກເດືອນໜຶ່ງກູກໍໄດ້ກັບ ປະມານນີ້. ມັນກະຊ້າບໍ່ໄດ້ ເຈົ້າຕ້ອງເກັ່ງພ້ອມ ໄວພ້ອມ ລະອຽດໄປພ້ອມ ພ້ອມໆກັນເລີຍ. ຄາດຫວັງວ່າຖ້າເຮົາເຮັດດີປັບ ຕີກັບນາຍຈ້າງ ເພິ່ນວ່າປີໜ້າອາດຈະຕໍ່ສັນຍາໃຫ້ເດີ ເພາະວ່າເຮົາໄດ້ປູກຫຼາຍຂຶ້ນແລ້ວ. ຈົນວ່າຄ່ຳ ຈົນວ່າມືດ ຖ້ຽວສຸດທ້າຍ ຖ້ຽວສຸດທ້າຍ. ຕາຍ ຕາຍ ທີມງານຄຸນນະພາບ ທີມງານຄຸນນະພາບ. ໄດ້ໄປເກົາຫຼີ ໄດ້ໄປເຈີແບບນັ້ນເນາະ ແບບທີ່ເຮົາເຫັນມາ ເຮັດໃຫ້ຕົວເອງມີຄວາມຮັບຜິດຊອບ ເຮັດໃຫ້ຕົວເອງເປັນແບບຄົນລະອຽດ ແມ້ແຕ່ຂີ້ເຫຍື້ອຍັງໄດ້ແຍກສີ ແຍກທຸກຢ່າງ. ຫາກັນພໍ 5 ເດືອນ 집에 가니까 진짜 힘든가 보다. ກັບບ້ານ ກັບບ້ານ ທຸກຄົນເອີຍ ສັນຍາ 5 ເດືອນໃນການມາເກົາຫຼີແລ້ວ. ຕອນນີ້ກໍເຖິງຄາວກັບບ້ານຫາຄອບຄົວແລ້ວ. ເຮົາໄປເກົາຫຼີດີບໍ່? ກະໃນຄວາມຄິດຂອງຂ້ອຍກໍຄືວ່າດີ, ບ້ານເພິ່ນຄືຈະເລີນຫູຈະເລີນຕາ, ເຫັນທຸກຢ່າງ ຂໍ້ດີບ້ານເພິ່ນ, ການໃຊ້ຊີວິດຢູ່ບ້ານເພິ່ນ, ກົດລະບຽບບ້ານເພິ່ນ, ວັດທະນະທຳບ້ານເພິ່ນ, ບໍ່ຊ່າງຊິອະທິບາຍອອກມາເປັນຄຳເວົ້າໄດ້. ຄວາມຮູ້ທີ່ເຮົາໄປໄດ້ມາກໍຄືທາງດ້ານການກະເສດ ເຮົາເຮັດເປັນເບິດແລ້ວ. ໂຕນີ້ຢາກເອົາມາພັດທະນາຢູ່ບ້ານ, ຢາກເຮັດໃຫ້ວ່າມັນດີໄປເລີຍ, ເປັນທຸລະກິດຂອງຄອບຄົວເລີຍ. ຝາກເຖິງເນາະ ຄົນກຳລັງວ່າຄິດຕັດສິນໃຈຊິໄປເກົາຫຼີ, ບໍ່ຕ້ອງຄິດຍາກ, ຄິດວ່າໃຈເຈົ້າພ້ອມ, ຮ່າງກາຍເຈົ້າພ້ອມ, ໄປໄດ້ເລີຍ. ອະນາຄົດຕໍ່ໜ້າກໍຄືວ່າ ຖ້າເປັນໄປໄດ້ ຖ້າມີໂອກາດກໍຢາກເຮັດຢູ່ໃດ໋ ແບບຄືປະເທດເຂົາ ກໍມີເງິນເກັບເງິນທ້ອນ ໄດ້ຊື້ດິນຊື້ດອນ ໄດ້ມີເງິນຈ່າຍໃສ່ຄອບໃສ່ຄົວ. ແລ້ວຕົກປີທີສອງມານີ້ກໍເລີ່ມມີການວາງແຜນຊິສ້າງເນື້ອສ້າງໂຕ ເຮັດທຸກຢ່າງ. ຄວາມຫວັງທີ່ຕົວເອງຕັ້ງໄວ້ຄືເຮັດເຮືອນເຮັດຊານ ເຮັດທຸກຢ່າງນະ ຄືສຳເລັດ ຄືຊິໄປຫາທຶນຫາຮອນ ແລ້ວກໍມາເຮັດຫຍັງ ທຸລະກິດຄອບຄົວ ພໍໄດ້ກຸ້ມຢູ່ກຸ້ມກິນກັບຄອບຄົວ. ມັນກໍໄດ້ແຕ່ຄວາມພູມໃຈທີ່ວ່າລູກຫາໄດ້ເທົ່ານັ້ນ. ຄຳວ່າປາລີ ປາລີກໍກ່ຽວໄວໆ ຊໍຊໍນີ ຊ້າໆ ປະມານນີ້ນະ ເພາະວ່າ ຄຳສາມີດາ ຫຼືວ່າຂອບໃຈເດີ.